ບໍລິສັດເບຍລາວຈຳກັດ ໄດ້ສືບຕໍ່ສ້າງຜົນສຳເລັດໃນລະດູນາແຊງປີ 2025-2026 ເຊິ່ງພາຍຫຼັງສາມາດເກັບກ່ຽວຜົນຜະລິດເຂົ້າໄດ້ຫຼາຍກວ່າ 1,500 ໂຕນ ເພື່ອນຳໄປໃຊ້ເປັນວັດຖຸດິບໃນການຜະລິດເບຍ, ພ້ອມທັງຊ່ວຍສ້າງລາຍຮັບ ແລະ ຄວາມໝັ້ນຄົງໃຫ້ແກ່ຊາວນາລາວຢ່າງຍືນຍົງ. ທ່ານ ສິດທິໄຊ ເກດຕະວົງ ຄະນະອຳນວຍການ ແລະ ຊີ້ນຳວຽກກິດຈະການອົງກອນສັງຄົມ ແລະ ຄວາມຍືນຍົງຂອງບໍລິສັດເບຍລາວກ່າວວ່າ, ໂຄງການດັ່ງກ່າວໄດ້ຮ່ວມມືກັບສູນຄົ້ນຄວ້າເຂົ້າ ແລະ ພືດເສດຖະກິດ ພາຍໃຕ້ສະຖາບັນຄົ້ນຄວ້າກະສິກຳປ່າໄມ້ ແລະ ພັດທະນາຊົນນະບົດ, ໂດຍເນັ້ນການຜະລິດເຂົ້າໃຫ້ໄດ້ມາດຕະຖານ GAP ແລະ ອໍແກນິກ ຄວບຄູ່ກັບການນຳໃຊ້ເຕັກນິກການປູກເຂົ້າແບບປຽກສະຫຼັບແຫ້ງ AWD ເພື່ອຊ່ວຍປະຢັດນ້ຳ ແລະ ຟື້ນຟູຄຸນນະພາບຂອງດິນໄລຍະຍາວ. ຜົນສຳເລັດອັນສຳຄັນຂອງໂຄງການໃນລະດູນາແຊງ 2025-2026 ກໍຄືສາມາດເກັບກ່ຽວເຂົ້າໄດ້ຫຼາຍກວ່າ 1,500 ໂຕນ, ພ້ອມທັງຂະຫຍາຍເນື້ອທີ່ການຜະລິດ ແລະ ຈຳນວນຄອບຄົວຊາວນາທີ່ເຂົ້າຮ່ວມໂຄງການຢ່າງຕໍ່ເນື່ອງ. ສຳລັບເຕັກນິກ AWD ແມ່ນຖືກຍົກໃຫ້ເປັນຫົວໃຈຫຼັກຂອງໂຄງການ, ເນື່ອງຈາກສາມາດຊ່ວຍປະຢັດນ້ຳໄດ້ເຖິງ 30% ແລະ ຫຼຸດຜ່ອນການປ່ອຍອາຍພິດເຮືອນແກ້ວໄດ້ເຖິງ 50%. ໃນອະນາຄົດ, ບໍລິສັດຈະສືບຕໍ່ຂະຫຍາຍໂຄງການກະສິກຳແບບຟື້ນຟູ ແລະ ສົ່ງເສີມການນຳໃຊ້ AWD ໃນພື້ນທີ່ການປູກເຂົ້າໃຫ້ຫຼາຍຂຶ້ນ, ເພື່ອສ້າງຄວາມຍືນຍົງແກ່ພາກກະສິກຳຂອງລາວ. ມາຮອດປັດຈຸບັນນີ້ ແມ່ນລະດູເກັບກ່ຽວຂອງພວກເຮົາແລ້ວເນາະ, ເຊິ່ງເບື້ອງຫຼັງຂອງຂ້າພະເຈົ້ານີ້ແມ່ນນາທີ່ເປັນອໍແກນິກເນາະ, ພວກເຮົາເຮັດເປັນນາອໍແກນິກ ແລະ ເນື້ອທີ່ທັງໝົດຢູ່ໃນນີ້ມີ 15 ເຮັກຕາ, ເຊິ່ງເປັນບ່ອນທົດລອງຂອງພວກເຮົາເນາະ ແລະ ຄາດຄະເນວ່າປີນີ້ຜົນເກັບກ່ຽວນີ້ຈະບໍ່ໄດ້ຕາມເປົ້າໝາຍທີ່ຕັ້ງໄວ້ ເນື່ອງຈາກສະພາບດິນຟ້າອາກາດມັນຮ້ອນຫຼາຍເນາະ, ແຕ່ວ່າຕົວຈິງແລ້ວກໍຊິບໍ່ຫຼຸດຫຼາຍດອກເນາະ, ຊິຫຼຸດຢູ່ປະມານ 10% ນີ້ລະເນາະ. ພວກເຮົາມີເນື້ອທີ່ທັງໝົດຂອງໂຄງການປູກເຂົ້າແບບຍືນຍົງນີ້ ປີນີ້ລະດູນີ້ 600 ເຮັກຕາເນາະ ທີ່ຢູ່ໃນເມືອງຫາດຊາຍຟອງນີ້, ເມືອງໄຊທານີ ແລະ ກໍເມືອງປາກງື່ມນີ້ ທີ່ເປັນເມືອງອ້ອມຂ້າງນີ້ເນາະ. ແລະ ສະເພາະລະດູນີ້ ພວກເຮົາໄດ້ນຳໃຊ້ເຕັກນິກໃໝ່ເຂົ້າມາຊ່ວຍເນາະ, ນອກຈາກປູກເຂົ້າແບບກະສິກຳສະອາດ, ປູກເຂົ້າແບບກະສິກຳອິນຊີ ແລະ ຕ້ອງໄດ້ນຳໃຊ້ວິທີການປູກສະຫຼັບແຫ້ງເນາະ, ປູກແບບປຽກສະຫຼັບແຫ້ງ. ເປັນຫຍັງຈຶ່ງປູກແບບປຽກສະຫຼັບແຫ້ງ? ເພາະວ່າການປູກແບບປຽກສະຫຼັບແຫ້ງນີ້ ມັນຈະເປັນມິດຕໍ່ສິ່ງແວດລ້ອມເນາະ. ໜຶ່ງ ແລະ ແມ່ນມັນຫຼຸດຜ່ອນການນຳໃຊ້ນ້ຳລົງ 30%. ສອງ ແລະ ແມ່ນການຫຼຸດຜ່ອນທາດເຮືອນແກ້ວລົງ 50% ຖ້າພວກເຮົາທຽບໃສ່ວິທີປົກກະຕິທີ່ຊາວນາຂອງພວກເຮົາເຮັດ ກໍຄືນ້ຳມັນຈະແຊ່ຢູ່ໃນໄຮ່ນາຫັ້ນຕະຫຼອດເນາະ. ແບບວິທີນີ້ ພວກເຮົາຈະສາມາດຫຼຸດຜ່ອນຕົ້ນທຶນໄດ້ຫຼາຍເນາະ ແລະ ເຮັດໃຫ້ສະມັດຕະພາບຂອງເຂົ້ານີ້ກໍສູງຂຶ້ນ, ຄຸນນະພາບກໍດີ. ເຂົ້າ ຫຼືວ່າວັດຖຸດິບທີ່ເຮົາໄດ້ ແລະ ເອົາໄປຕົ້ມເບຍຫັ້ນ ເປັນວັດຖຸດິບທີ່ມີຄຸນນະພາບສູງເນາະ ແລະ ມັນເປັນມິດຕໍ່ສິ່ງແວດລ້ອມ. ອັນນີ້ເປັນໝາກຫົວໃຈຫຼັກຂອງໂຄງການ ພວກເຮົາຢາກນຳໃຊ້ວິທີການເຕັກນິກອັນໃໝ່ໆນີ້ ໂດຍສົມທົບກັບພາກລັດເນາະ ກໍຄືທາງສູນຄົ້ນຄວ້າເຂົ້າເນາະ ແລະ ທີ່ຂຶ້ນກັບສະຖາບັນຫັ້ນເນາະ ເພິ່ນໄດ້ລົງມາຊ່ວຍເປັນທາງວິຊາການໃຫ້ພວກເຮົາ ແລະ ມີການຝຶກອົບຮົມໃຫ້ຊາວນາເປັນປະຈຳ ກ່ອນຈະລົງລະດູ ແຕ່ລະລະດູນີ້ເນາະ ພວກເຮົາຈະມີການຝຶກອົບຮົມໃຫ້ຄວາມຮູ້ກ່ຽວກັບການປູກເຂົ້າອັນໃໝ່ໆໃຫ້ແກ່ຊາວນາ ແລະ ຫຼັງຈາກໃຫ້ຄວາມຮູ້ແລ້ວ ເວລາປູກໄປ ພວກເຮົາກໍຕ້ອງໄດ້ໄປຕິດຕາມເຂົາເຈົ້າວ່າ ເຂົາເຈົ້າເຮັດຖືກຕ້ອງຕາມເຕັກນິກທີ່ໄດ້ກຳນົດໄວ້ຫັ້ນບໍ່ ແລະ ຄາດຄະເນຄ່າວໆ ເຮົາຊິໄດ້ເຂົ້າຢູ່ປະມານຈາກ 600 ເຮັກຕານີ້ ກໍຊິປະມານຢູ່ ຕີຊະ ເອົາ 2.5 ເຮັກຕາຊະ 2.5 ໂຕນຕໍ່ເຮັກຕາຊະ ເພາະວ່າເນື່ອງຈາກວ່າສະພາບດິນຟ້າອາກາດນີ້ ມັນບໍ່ອຳນວຍປານໃດເນາະ. ພ້ອມນີ້ ທ່ານ ຄຳແສນ ສົມພານດີ ຮອງຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໃຫ້ຮູ້ວ່າ ການນຳໃຊ້ເຕັກນິກ AWD ຖືເປັນແນວທາງທີ່ສຳຄັນໃນການພັດທະນາກະສິກຳແບບຍືນຍົງຂອງ ສປປ ລາວ ເນື່ອງຈາກສາມາດປະຢັດນ້ຳ, ຫຼຸດຜ່ອນຜົນກະທົບຕໍ່ສິ່ງແວດລ້ອມ ແລະ ຊ່ວຍໃຫ້ຊາວນາມີຜົນຜະລິດທີ່ດີຂຶ້ນ. ພ້ອມກັນນີ້, ການຮ່ວມມືລະຫວ່າງບໍລິສັດເບຍລາວ ແລະ ຊຸມຊົນຊາວນາ ຍັງເປັນກົນໄກສຳຄັນໃນການຖ່າຍທອດຄວາມຮູ້, ພັດທະນາມາດຕະຖານການຜະລິດ ແລະ ສ້າງຕະຫຼາດຮອງຮັບຜົນຜະລິດໃຫ້ແກ່ຊາວນາຢ່າງຍືນຍົງ. ຂ້າພະເຈົ້າກໍຕາງໜ້າໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມ ກ່ຽວກັບປຽກສະຫຼັບແຫ້ງນີ້ ກໍຖືວ່າມີຜົນດີຫຼາຍ ເພາະວ່າອັນຫຼັກໆແມ່ນປະຢັດນ້ຳ, ອັນທີສອງມາຜົນຜະລິດແມ່ນເພີ່ມ. ຫາກແຕ່ວ່າປະຊາຊົນຍັງບໍ່ເຂົ້າໃຈກ່ຽວກັບເຕັກນິກໂຕນີ້ຫຼາຍເນາະ. ຢູ່ເມືອງເຮົານີ້ເຮັດຢູ່ນີ້ຈຸດໜຶ່ງປະມານ 15 ເຮັກຕາ ແລ້ວໄປເຮັດທົດລອງຢູ່ບ້ານວັງໂພຫັ້ນ 42 ເຮັກຕາ 59 ຄອບຄົວ ໂດຍເຮັດວຽກສະຫຼັບແຫ້ງ ໂດຍແມ່ນອັນນ່າ ການມາປະສານງານຂອງນາຟີແຫຼະ ຂອງອັນນ່າ ກົມອັນນ່າ ກົມກອງອັນຜະລິດອັນນ່າ ກະສິກຳ ແລ້ວກະພັດທະນາຊົນນະບົດຫັ້ນ. ຖືວ່າປຽກສະຫຼັບແຫ້ງນີ້ມັນມີຈຸດດີຫຼາຍ. ໜຶ່ງລະແມ່ນປະຢັດນ້ຳ ຫຼັກໆຄືຂ້າພະເຈົ້າເວົ້າ. ອັນທີສອງ ຜົນຜະລິດຊິຫຼາຍເນາະ. ຫາກແຕ່ວ່າມັນມີບັນຫາ ຫຼັກໆລະແມ່ນລະບົບຊົນລະປະທານ. ເວລາເຮົາປະແຫ້ງ ບັດຊິເອົາປຽກ ບັດຈັກເພ ເຮັດໃຫ້ເຮົາເຮັດເປັນລະບົບບໍ່ໄດ້. ສະນັ້ນຈຶ່ງເປັນບັນຫາ. ແຕ່ຜ່ານການທົດລອງມານີ້ ຢູ່ນີ້ແມ່ນໄດ້ຮັບຜົນດີເນາະ, ແຕ່ຢູ່ວັງໂພຫັ້ນຍັງສະຫຼຸບຢູ່ ຍັງປະເມີນຢູ່. ຕາມເບິ່ງຄ່າວໆຫັ້ນຊິໄດ້ຢູ່ປະມານ 60 ເປີເຊັນ. ບັນຫາລະແມ່ນເລື່ອງບັນຫາລະບົບຊົນລະປະທານ, ເຮົາບັງຄັບນ້ຳບໍ່ໄດ້ ຍ້ອນລະບົບຈັກສູບນ້ຳເນາະ. ສະນັ້ນກ່ຽວກັບໂຕນີ້ ພວກເຮົາຊິເປັນອັນນ່າ ເຕັກນິກທີ່ວ່າພວກເຮົາຊິໄດ້ຂະຫຍາຍໃນທົ່ວເມືອງ. ກະພວກເຮັດໄດ້ກະຊິແມ່ນລະບົບ ລະແມ່ນມີຊົນລະປະທານກໍເຮັດໄດ້. ເພາະສະຫຼັບປຽກສະຫຼັບແຫ້ງ ຝົນນີ້ເຮົາຄຸມນ້ຳບໍ່ໄດ້ເດ້ ຍາກ. ສຳລັບໂຕນີ້ນີ້ເປັນອັນດີ ລະພວກເຮົາຊິໂຄສະນາເຜີຍແຜ່ ລະກະເຮັດທົດລອງຫຼາຍໆ ໃຫ້ທົ່ວໆເມືອງເຮົານີ້ແຫຼະ. ເພາະວ່າເນື້ອທີ່ນາແຊງເຮົາມີຢູ່ 1665 ເຮັກຕາ, ເນື້ອທີ່ນາປີເຮົາມີຢູ່ 11,202 ເຮັກຕາ ທີ່ປະຕິບັດຢູ່ນີ້. ສຳລັບປຽກສະຫຼັບແຫ້ງລະ ມີທາງໂຄງການ ມີທາງບໍລິສັດ ເຂົາເຈົ້າມາສະໜັບສະໜູນ ມາຊ່ວຍເຮັດທົດລອງ. ເວົ້າໂດຍລວມແລ້ວລະແມ່ນວ່າເປັນຜົນດີແຫຼະ ເພີ່ມຜົນຜະລິດ ປະຢັດນ້ຳເນາະ. ອັນຫຼັກໆມັນເປັນສອງຢ່າງນີ້ເນາະ ກະຊິມີຄືຈັ່ງຊີ້ເນາະ ສຳລັບປຽກສະຫຼັບແຫ້ງ. ທາງດ້ານກຸ່ມຊາວນາທີ່ເຂົ້າຮ່ວມໂຄງການໄດ້ໃຫ້ຮູ້ວ່າ ຫຼັງຈາກນຳໃຊ້ເຕັກນິກ AWD ສາມາດຫຼຸດການນຳໃຊ້ນ້ຳໄດ້ຫຼາຍ, ພ້ອມທັງຊ່ວຍໃຫ້ຕົ້ນທຶນການຜະລິດຫຼຸດລົງ ແລະ ຜົນຜະລິດກໍມີຄຸນນະພາບດີຂຶ້ນ. ນອກນີ້ ການເຂົ້າຮ່ວມໂຄງການຍັງຊ່ວຍໃຫ້ຄອບຄົວຊາວນາມີລາຍຮັບເພີ່ມຂຶ້ນ, ມີຕະຫຼາດຮັບຊື້ຜົນຜະລິດທີ່ແນ່ນອນ ແລະ ມີຄຸນນະພາບຊີວິດທີ່ດີຂຶ້ນ. ປັດຈຸບັນໂຄງການໄດ້ຂະຫຍາຍເນື້ອທີ່ການປູກເຂົ້າຈາກ 16 ເຮັກຕາ ໃນໄລຍະເລີ່ມຕົ້ນມາເປັນຫຼາຍກວ່າ 600 ເຮັກຕາ, ກວມເອົາເມືອງຫາດຊາຍຟອງ, ໄຊທານີ ແລະ ເມືອງປາກງື່ມ. ພ້ອມທັງສາມາດເຕົ້າໂຮມຊາວນາເຂົ້າຮ່ວມໂຄງການໄດ້ຫຼາຍກວ່າ 400 ຄອບຄົວ, ເຮັດໃຫ້ຊາວນາມີຕະຫຼາດຮອງຮັບຜົນຜະລິດທີ່ແນ່ນອນ ແລະ ສາມາດຫຼຸດຕົ້ນທຶນການຜະລິດໄດ້. ຂ້າພະເຈົ້າກະຊື່ທ້າວ ບຸນສົງ ວົງປະເສີດເນາະ, ເຊິ່ງເປັນຕົວແທນຂອງຊາວນາບ້ານນາລ້ອງ ຢູ່ໃນກຸ່ມຜະລິດເມັດພັນເຂົ້າ ໃນໂຄງການຂອງການປູກເຂົ້າແບບຍືນຍົງຂອງໂຄງການໂຮງງານເບຍເນາະ. ຜ່ານມາເຮົາກະເຮັດປູກເຂົ້າໜຽວທຳມະດາ ແລ້ວກະຂາຍຕາມທຳມະດາບ້ານເຮົາເນາະ, ແຕ່ວ່າມາເຂົ້າໂຄງການແລ້ວ ກະຖືວ່າມັນເຮັດໃຫ້ລາຍໄດ້ຂອງຄອບຄົວຫັ້ນດີຂຶ້ນເນາະ, ເຊັ່ນວ່າ ລາຄາຕະຫຼາດເປັນລາຄາມາດຕະຖານເນາະ, ໂຄງການເພິ່ນຊື້ນະ ກະຕາມລະອຽດແທ້ກະແມ່ນລາຄາກິໂລໜຶ່ງ 15,000 ເນາະ, ເປັນເຂົ້າເມັດພັນ R3. ບາດນີ້ຕະຫຼາດມາດຕະຖານໂຕນີ້ມັນກະເຮັດໃຫ້ຊາວນາເຮົາຜະລິດເຂົ້າຂາຍໄດ້ຄາດໝາຍເນາະ, ເຊັ່ນວ່າລະດູຜ່ານມາເນາະ ຂ້າພະເຈົ້າກະໄດ້ເຂົ້າຢູ່ 9 ໂຕນ, 9 ໂຕນມາຂາຍລາຄາ 15,000 ກະຖືວ່າໄດ້ຢູ່ 140 ກວ່າລ້ານເນາະ. ສະນັ້ນກະເປັນລາຍໄດ້ຂອງຄອບຄົວທີ່ດີຂຶ້ນຈາກເຮົາປູກເຂົ້າໜຽວມາແຕ່ກ່ອນເນາະ. ປັດຈຸບັນນີ້ເຮົາກະຍັງດຳເນີນຕໍ່ປູກມາຕາມໂຄງການເພິ່ນທີ່ ອັນນ່າ ລະບຸໃຫ້. ປີນີ້ກະຄາດໝາຍຈະປູກໄດ້ຢູ່ປະມານ 10 ເຮັກຕາເນາະ, ແຕ່ໂກຕ້າທີ່ເພິ່ນຊື້ເຂົ້າຫັ້ນກະເປັນເຂົ້າເມັດພັນ R3 ມັນກະປະມານຢູ່ 15 ໂຕນ ສະເພາະກຸ່ມເຮົາເນາະ. ກະຜ່ານມາຫັ້ນລະແມ່ນປູກຫຼາຍໄດ້ຫຼາຍຫັ້ນລະແມ່ນອີງໃສ່ ມັນຍັງບໍ່ທັນໄດ້ມີກຳນົດໃນການປູກວ່າຈະປູກຫຼາຍສ່ຳໃດ. ໃຫ້ພວກທີ່ວ່າໄປປູກເຂົ້າຕົ້ມເບຍນະ. ບາດນີ້ໃນເມື່ອໄລຍະໜຶ່ງຜ່ານມານີ້ ປີກາຍນີ້ຖືວ່າເຂົ້າອັນໄດ້ຫຼາຍ ຖືວ່າລົ້ນສາງ ເພິ່ນກໍຄ່ອຍມີກຳນົດໃຫ້ປູກລົດລົງເນາະ ໃນອັນນ່າ ຄາດໝາຍຕົວເລກກໍແມ່ນ 600 ເຮັກຕາ ລວມໃນໂຄງການເນາະ. ສະນັ້ນບ້ານນາລ້ອງເຮົາກໍຊິຢູ່ປະມານຢູ່ 200 ເຮັກຕາ. ເຈົ້າ. ເຈົ້າ, ຂ້າພະເຈົ້າຊື່ນາງ ສົມໝາຍ ຈັນທະສຸກເນາະ, ກໍຄືຢູ່ກຸ່ມຜະລິດເຂົ້າເປັນສິນຄ້າຢູ່ທີ່ບ້ານນາລ້ອງຂອງພວກເຮົາ. ສະນັ້ນພວກເຮົາກະມີຄວາມຮູ້ສຶກດີໃຈທີ່ວ່າໄດ້ຮັບຄຳຖາມເນາະ ຂໍ້ທີ 3 ຖືວ່າການປູກເຂົ້າປຽກສະຫຼັບແຫ້ງເນາະ. ສະນັ້ນຂ້າພະເຈົ້າກະເຫັນຄວາມແຕກຕ່າງ ຜ່ານມາການປູກເຂົ້າແບບດັ້ງເດີມເນາະ, ຜ່ານມາພວກເຮົາລະແມ່ນພາກັນນຳໃຊ້ນ້ຳຫັ້ນຢ່າງຫຼວງຫຼາຍ. ບັດນີ້ພວກເຮົາໄດ້ມາຮຽນຮູ້ກ່ຽວແກ່ກັບປູກເຂົ້າສຳລັບສະຫຼັບແຫ້ງແລ້ວ ຖືວ່າເຮັດໃຫ້ການປ່ອຍນ້ຳໃສ່ນາ ກະຖືວ່າພວກເຮົາບໍ່ໃຫ້ນ້ຳຫັ້ນຢູ່ຫຼາຍ, ບໍ່ໃຫ້ມີນ້ຳຫຼາຍ, ຖືວ່າເຮົາປ່ອຍໃຫ້ນານີ້ແຫ້ງ. ຫຼັງຈາກນັ້ນປ່ອຍນາແຫ້ງແລ້ວ ພະຍາດມັນກະຈະບໍ່ແຊກຊ້ອນ ເຮັດໃຫ້ເຂົ້າພວກເຮົາແຕກກໍ ເຮັດໃຫ້ຄວາມອັນນ່າຊື້ນຂອງເຂົ້າເນາະ ໃນນາມັນກະຈະບໍ່ມີອັນນ່າການອັນນັ້ນ ເຮັດໃຫ້ແນວພັນ ເຮັດໃຫ້ ຂໍໂທດຫຼາຍໆ ເຮັດໃຫ້ສັດຕູພືດນາມາແຊກຊ້ອນເນາະ. ເພາະວ່າເຮົາປ່ອຍໃຫ້ນາແຫ້ງ ກະຖືວ່າ ໜຶ່ງ ກະການອັນນ່າຫຼຸດຜ່ອນເນາະ ຖືວ່າ ກະຖືວ່າ 30 ສ່ວນຮ້ອຍພຸ້ນເດ້ ຖືວ່າເຮົາເຮັດໃຫ້ນາພວກເຮົາແຫ້ງ. ກະຖືວ່າຜ່ານມາພວກເຮົາເຮັດມີຄວາມແຕກຕ່າງລະຫວ່າງເຮັດເຂົ້າປຽກສະຫຼັບແຫ້ງນີ້ ຖືວ່າໄດ້ຮັບຜົນດີຫຼາຍ ເຂົ້າແຕກກໍ. ອັນສອງມາ ອາກາດກະມີການເຂົ້າໃນນາເຮົາກະຖືວ່າເປັນຕົ້ນທີ່ວ່າງາມເນາະ ເຮັດໃຫ້ເຂົ້ານາພວກເຮົາໄດ້ຮັບປະສິດທິຜົນສູງ ເພື່ອພາວະໂລກຮ້ອນ ພວກເຮົາກະຖືວ່າການໃຊ້ນ້ຳນີ້ກະປະຢັດຕົ້ນທຶນຫຼາຍເນາະ ເພາະວ່າຄັນໃຊ້ນ້ຳຫຼາຍ ຖືວ່າຕົ້ນທຶນເຮົາກະຈະສູງ. ດຽວນີ້ພວກເຮົາເຮັດສະຫຼັບແຫ້ງກະຖືວ່າປະຢັດນ້ຳເນາະ ປະຢັດນ້ຳຢູ່ບ່ອນໃດ ຢູ່ບ່ອນວ່າເຂົ້ານາເຮົາຫັ້ນມັນຈະໄດ້ແຕກກໍ ແລ້ວມັນຈະງາມ ເຮັດໃຫ້ເຂົ້ານາຂອງພວກເຮົາໄດ້ຮັບຜົນປະໂຫຍດຢ່າງຫຼວງຫຼາຍເນາະ ເຮັດໃຫ້ຊາວນາຂອງພວກເຮົາມີຄວາມດີໃຈເນາະ ທີ່ວ່າໄດ້ເຮັດວຽກສະຫຼັບແຫ້ງນີ້ ຖືວ່າບົດຮຽນໂຕນີ້ເປັນອັນລ້ຳຄ່າໃຫ້ນຳກຸ່ມຊາວນາຂອງພວກເຮົາ ທີ່ວ່າໄດ້ປະຕິບັດໃຫ້ໄດ້ຕາມຄາດໝາຍ ຖືວ່າ 1 ໄຮ່ເນາະ ປຽກສະຫຼັບແຫ້ງກະຖືວ່າ 800 ກິໂລ. ພວກເຮົາກະຖືວ່າໄດ້ຮັບປະສິດທິຜົນດີກ່ຽວແກ່ກັບການປູກເຂົ້າປຽກສະຫຼັບແຫ້ງ. ຄວາມສຳເລັດຂອງໂຄງການສະທ້ອນໃຫ້ເຫັນເຖິງຄວາມມຸ່ງໝັ້ນຂອງບໍລິສັດເບຍລາວ ໃນການສົ່ງເສີມກະສິກຳແບບຍືນຍົງ, ການນຳໃຊ້ວັດຖຸດິບພາຍໃນປະເທດ ແລະ ການສ້າງຜົນປະໂຫຍດຮ່ວມກັນລະຫວ່າງພາກທຸລະກິດ, ພາກລັດ ແລະ ຊຸມຊົນຊາວນາ ເພື່ອພັດທະນາພາກກະສິກຳຂອງ ສປປ ລາວ ໃຫ້ເຂັ້ມແຂງ ແລະ ຍືນຍົງໃນອະນາຄົດ.